ເພິ່ນເຮັດຄື ພ້ອມແລ້ວເນາະ ທີ່ຈະພົບກັບເພິ່ນ. ຂໍພະລັງສຽງຕົບມື ດັງໆ ໃຫ້ນ້ອງດາວີ ທະວົງ. ສະບາຍດີ ສັ່ນ ຮູ້ສຶກຄືຄັ້ງແລກນີ້ແຫຼະ. ຜ່ານມາເນາະ ກໍໄດ້ເປັນຜູ້ບັນຍາຍ ແຕ່ວ່າມື້ນີ້ຈະໄດ້ມາເລົ່າເຖິງອະດີດຈົນເຖິງມື້ທີ່ວ່າປັດຈຸບັນເນາະ. ກ່ອນອື່ນໝົດກໍຂໍຮຽນທ່ານຜູ້ນຳ ຫຼືວ່າທີມ ຫຼືວ່າປະທານທີມອິນຊີ ທ່ານແມ່ແຮງຄຳ ວົງພະຈັນ ແລ້ວກໍຂໍຮຽນຜູ້ນຳລະດັບສູງທຸກໆທ່ານ, ນັບຖື ແລະ ຮັກແພງອ້າຍເອື້ອຍນ້ອງ ນັກທຸລະກິດຂອງກິຟຟາຣີນເຮົາທຸກໆຄົນ ນະ ຫ້ອງນີ້ດ້ວຍ. ຂໍສຽງຕົບມືດັງໆໃຫ້ເຮົາທຸກຄົນເລີຍ. ຂ້າພະເຈົ້າເອງຊື່ວ່າ ດາວີ ອິນທະວົງ ປັດຈຸບັນ ຂ້າພະເຈົ້າດຳລົງໃນຕຳແໜ່ງພາລາໄດເນາະ. ຮູ້ສຶກວ່າຕື່ນເຕັ້ນກວ່າຊິມາເວົ້າບອດອີກ ເພາະວ່າຕົວເອງເປັນຄົນທີ່ວ່າບໍ່ມີຕົ້ນທຶນໃນການເຮັດທຸລະກິດເລີຍ. ຂຶ້ນມາຢືນບົນເວທີນີ້ໄດ້ ກໍຄືພວກທ່ານມານັ່ງຟັງຜູ້ອື່ນຄືກັນ ມີຄວາມຝັນຢາກຂຶ້ນມາບັນຍາຍ ຢາກຂຶ້ນມາຢູ່ເທິງເວທີນີ້ຄືກັນ. ພວກທ່ານເບິ່ງວ່າມັນມີກຽດບໍ່? ມີເນາະ. ເຮົາທຸກຄົນຢາກຂຶ້ນມາເປັນຜູ້ທີ່ວ່າໄດ້ມາບັນຍາຍ ເປັນຜູ້ຂຶ້ນມາເວົ້າປະສົບການຊີວິດຂອງເຮົາໃຫ້ຜູ້ອື່ນຟັງ. ທຸກຄົນລ້ວນແລ້ວແຕ່ປະສົບພົບຄວາມເຈັບປວດກັນທັງນັ້ນເນາະ. ອັນນີ້ເປັນຄຳຄົມປະຈຳຕົວຂອງຂ້າພະເຈົ້າເນາະ. ເຈົ້າຈະບໍ່ປະສົບຜົນສຳເລັດໄດ້ ເຈົ້າຈະປະສົບຜົນສຳເລັດໄດ້ກໍຕໍ່ເມື່ອຮູ້ຂໍ້ມູນຂອງບໍລິສັດ ຫຼືວ່າທຸລະກິດເຮົາ, ສິ່ງທີ່ເຮົາຈະເຮັດເປັນຢ່າງດີ. ກໍຄືເຮົາເຮັດໄປພ້ອມ ສຶກສາໄປພ້ອມ, ບໍ່ແມ່ນວ່າສຶກສາລະອຽດແລ້ວຄ່ອຍເຮັດ. ກໍຄືທັງເຮັດທັງຮຽນ ທັງຮຽນທັງເຮັດ. ຂ້າພະເຈົ້າເປັນຄົນແນວນັ້ນເນາະ ແລ້ວບໍ່ຄິດຫຼາຍເວລາເຮັດວຽກ ບໍ່ກົດດັນຕົວເອງ ແລ້ວກໍເຂົ້າຮ່ວມປະຊຸມ. ໜ້າເບື່ອບໍ່? ສົມມຸດວ່າຊິໃຫ້ພວກເຮົາມານັ່ງປະຊຸມແບບຊີ້ ຄົນອື່ນຊວນເຮົາມາ ໂອ້ຍ ຄືຊິໄປເຫງົານອນ ຄືຊິໄປຟັງ ຊິເບື່ອໆເນາະ. ຮູ້ສຶກແບບວ່າ ໂອ້ຍ ເມື່ອຍໆແຫຼະ ຮູ້ສຶກແບບ ຄືອ້າຍຄຳສະຫວັນເວົ້າມາເມື່ອກີ້ນີ້ວ່າ ຄັນຊວນມາກິຟຟາຣີນລະຄືຮູ້ສຶກເມື່ອຍໆເນາະ, ແຕ່ວ່າຄັນຊວນວ່າໄປມ່ວນເດີ ສັງສັນເດີ ເທ່ບໍ່? ມ່ວນເນາະ. ແຕ່ວ່າບັດຈົກກະເປົາເງິນບໍ່ມີ ຮູ້ສຶກຈັ່ງໃດ? ຮູ້ສຶກຈັ່ງໃດ? ຮູ້ສຶກວ່າ ກູຄືບໍ່ເຮັດເນາະ ກິຟຟາຣີນ ເຫັນເຂົາໄດ້ເນາະ. ແລ້ວສຶກສາແຜນການຕະຫຼາດ ໂຕນີ້ທຸກຄົນມາເຮັດແລ້ວ ຢາກໃຫ້ທຸກຄົນສຶກສາໂຕນີ້ ເພາະວ່າແຜນການຕະຫຼາດໂຕນີ້ ມັນຈະໃຫ້ລາຍໄດ້ໃຫ້ເຮົາ. ຂ້າພະເຈົ້າເຮັດ ແລ້ວກໍສຶກສາ, ສຶກສາແລ້ວກໍເຮັດ, ບໍລິຫານແລ້ວກໍບໍລິການທີມງານ, ໃຫ້ທີມງານເຮັດແບບບໍ່ຕ້ອງອິດສາ, ເຮັດແບບບໍ່ຕ້ອງຢ້ານແຮງເຮົາຈະໝົດ. ເພາະວ່າທີມງານຂອງເຮົາ ເຂົາບໍ່ເຂົ້າໃຈ ແນ່ນອນເຂົາຈະຕໍ່ວ່າເຮົາ. ແຕ່ວ່າມື້ທີ່ເຂົາມາເຫັນເຮົາ ເຂົາກໍຈະເປັນແມ່ຄືກັນກັບເຮົາສັກວັນໜຶ່ງ. ເຂົາຈະຮຽນຮູ້ເອງກັບຕົວຂອງເຂົາເອງ ແລ້ວກໍເປັນທາງຜ່ານລະຫວ່າງບໍລິສັດກັບລູກທີມ. ບໍ່ແມ່ນວ່າເຮົາເປັນອັນຕ່ອງໂສ້ເດ້ ແຕ່ວ່າເຮົາຊ່ອຍແກ້ບັນຫາ ຊ່ອຍຊື້ເຄື່ອງ ສັ່ງເຄື່ອງໃນເລື່ອງທີ່ວ່າເຂົາເຮັດບໍ່ເປັນ ເຮົາກໍຊ່ອຍເຂົາໃນເລື່ອງນັ້ນເນາະ ຕົວນີ້. ແລ້ວຂ້າພະເຈົ້າຈະເວົ້າອະດີດຂອງຂ້າພະເຈົ້າເນາະ. ຂ້າພະເຈົ້າ ອະດີດຂອງຂ້າພະເຈົ້າກໍມີພໍ່ມີແມ່ຄືກັນກັບພວກທ່ານເນາະ. ພໍ່ແມ່ຂອງຂ້າພະເຈົ້າເປັນຊົນເຜົ່າມົ້ງ ຂ້າພະເຈົ້າກໍເປັນຊົນເຜົ່າມົ້ງ. ເກີດຢູ່ປ່າຢູ່ພູພຸ້ນແຫຼະ ຮູ້ແຕ່ເຮັດໄຮ່ເຮັດນາເຮັດສວນ ຮູ້ແຕ່ຢູ່ປ່າຢູ່ດົງ ຫາກິນຢູ່ນຳໄຮ່ນຳປ່າ. ແຕ່ວ່າກໍຍ້ອນວ່າພໍ່ເພິ່ນເປັນຄົນທີ່ວ່າມີວິໄສທັດ ຢາກຫຼີກໜີຄວາມທຸກຍາກ ຢາກຫຼີກໜີຊີວິດຂອງເຮົາເດີມໆ ທີ່ວ່າພາແຕ່ລູກຢູ່ບ້ານນອກບ້ານນາ. ພໍ່ກໍເລີຍພາລູກເຂົ້າມາຢູ່ໃນວຽງຈັນ ຕັ້ງແຕ່ຕອນເຮົາອາຍຸຢູ່ 5-6 ປີ. ມາຢູ່ວຽງຈັນ ອັນນີ້ແມ່ນອະນຸສາວະລີເນາະ. ແລ້ວພໍ່ກໍໄດ້ເປັນຕຳຫຼວດ ພໍ່ກໍເປັນຕຳຫຼວດ ແຕ່ວ່າພໍ່ເປັນພະນັກງານແຄ່ ເພິ່ນວ່າຈັ່ງໃດ ເຮັດວຽກ 6 ເດືອນຫັ້ນນະ. ເຮົາກໍບໍ່ຮູ້ຈັກວ່າເພິ່ນເຮັດອີ່ຫຍັງ ບໍ່ໄດ້ເງິນເດືອນຫັ້ນນະ ເຮັດ 6 ເດືອນ ບໍ່ໄດ້ເງິນເດືອນ. ແລ້ວພວກລູກໆນີ້ກະຄືນົກນີ້ແຫຼະ ແມ່ນີ້ເປັນຜູ້ທີ່ວ່າຄອຍເກັບຜັກເກັບຫຍ້າເກັບໝີ່ໄປຂາຍ ເພື່ອໃຫ້ໄດ້ເງິນມາແລກຊື້ເຂົ້າກິນ. ບໍ່ແມ່ນວ່າໄດ້ເງິນມາຊື້ແນວກັບເຂົ້າເດ້ ໄດ້ເງິນມາຊື້ເຂົ້າກິນ. ຄວາມທຸກຂອງຂ້າພະເຈົ້າມັນປູກຝັງມາແຕ່ຕອນນ້ອຍໆ ເຊິ່ງຕອນນ້ອຍໆ ຂ້າພະເຈົ້າຮູ້ສຶກວ່າເບື່ອທີ່ສຸດ ເບື່ອຄວາມທຸກຕອນນ້ອຍໆ. ອັນນີ້ເປັນຄວາມເຈັບປວດຕອນນ້ອຍໆມາແລ້ວເນາະ. ຢາກກິນອີ່ຫຍັງ ຢາກໄດ້ເກີບໃສ່ ຢາກໄປທ່ອງທ່ຽວ ອັນນັ້ນເປັນຄວາມໃຝ່ຝັນຂອງເຮົາ ແຕ່ມັນບໍ່ໄດ້ອະ. ແລ້ວບາງມື້ພໍ່ກໍໄປວຽກ ພໍ່ນັດວ່າຢາກພາລູກໄປບຸນທາດຫຼວງເດີ ພວກລູກກໍແຕ່ງໂຕຕັ້ງແຕ່ 3 ໂມງ 4 ໂມງ ຖ້າບາງເທື່ອພໍ່ປະຈຳການ ພໍ່ບໍ່ມາ ພວກລູກລໍເກີ້ ບໍ່ໄດ້ໄປຊ້ຳ. ອັນນີ້ເປັນຄວາມເຈັບປວດທີ່ຂ້າພະເຈົ້າຮູ້ສຶກວ່າມັນຍັງຝັງຢູ່ໃນຈິດໃຈຂອງເຮົາ. ແລ້ວກໍຂະໜາດວ່າຕອນໃຫຍ່ເປັນສາວແລ້ວເນາະ ຂ້າພະເຈົ້າກໍຍັງຫຼີກໜີຄວາມທຸກບໍ່ໄດ້ຄືເກົ່າ. ເປັນສາວແລ້ວທຸກຄົນເຂົາມີເກີບໃສ່ ເກີບສົ້ນສູງ ຕົວເອງບໍ່ມີເກີບສົ້ນສູງໃສ່ ເສື້ອຊ້ອນກໍບໍ່ມີໃສ່ ຂໍໂທດເນາະ ເວົ້າຄວາມຂີ້ຮ້າຍ. ອັນແບບເຮົາເປັນສາວນ້ອຍແລ້ວ ເຮົາບໍ່ມີເສື້ອຊ້ອນໃສ່ ກໍໄປເອົາເສື້ອເກົ່າໆອີ່ແມ່ມາໃສ່ ໜ້າອາຍເດ້ ຢ້ານເພິ່ນເຫັນເດ້ ເອົາເສື້ອເກົ່າໆຕົວເອງມາໃສ່. ອີ່ແມ່ວ່າເປັນອີ່ຫຍັງວ່າໂນນໆຢູ່ ນີ້ແທ້ເຮົາໜ້າອາຍເນາະ ເຮົາເປັນສາວນ້ອຍແລ້ວເຮົາບໍ່ມີເສື້ອໃສ່. ແລ້ວເຮົາກໍເອົາແຕ່ຮຽນ ອີ່ແມ່ກໍເລີຍບໍ່ໃສ່ໃຈວ່າເຮົາຄືຊິບໍ່ຮູ້ຈັກໜ້າອາຍ. ແລ້ວບັດນັ້ນ ເຫັນບໍ່ ເຂົາມີເກີບສູງແລ້ວເຂົາສູງໝົດ ແຕ່ວ່າຄົນສວຍໆງາມໆນີ້ເຂົາບໍ່ມີແຟນເດ້ ເຮົາມີແຟນ. ຄົນຕົວນ້ອຍໆຂີ້ລ້າຍໆມີແຟນ. ແລ້ວຫຼັງຈາກທີ່ຄວາມທຸກຂອງຂ້າພະເຈົ້າຫຼາຍອັນຫຼາຍແນວ ຮຽນຈົບແຄ່ ມ.6 ຂ້າພະເຈົ້າບັນຮຽນຕອນນ້ອຍໆມາ ຮອດ ມ.2 ພັກແລ້ງ 3 ເດືອນ ຕ້ອງໄປຫາເງິນ ເພື່ອມາຊື້ບິກ ຊື້ສໍ ຊື້ຊຸດນັກຮຽນຊ່ອຍແມ່ ເພາະວ່າແມ່ລາວເປັນຄົນບໍ່ມີອາຊີບເນາະ ເຮັດທຸກຢ່າງທີ່ໄດ້ເງິນ. ຂ້າພະເຈົ້າກໍໄປເຮັດໂຮງງານ ຕອນນ້ອຍໆກໍໄປຕັດດ້າຍ ນັ່ງຕັດດ້າຍ ເພິ່ນໃຫ້ເດືອນລະ 300,000 ກີບ ເຮັດ 2 ເດືອນ 3 ເດືອນໝົດ ເພິ່ນເອົາເງິນມາໃຫ້ແມ່ທຸກບາດ ເອົາໄວ້ຊື້ປຶ້ມ ຊື້ບິກ ຊື້ສໍເຂົ້າໄປໂຮງຮຽນຄືນ. ຂ້າພະເຈົ້າບໍ່ຍອມທໍ້ແທ້ຕໍ່ວ່າຂ້າພະເຈົ້າຈົນຈັ່ງຊັ້ນ ແຕ່ວ່າຂ້າພະເຈົ້າກໍຍັງຕັ້ງໃຈຮຽນ ເພາະວ່າຂ້າພະເຈົ້າເປັນຄົນຢາກໜີຄວາມທຸກ ເຊື່ອໝັ້ນວ່າການສຶກສາຈະຊ່ອຍເປັນກຸນແຈໄຂຊີວິດໃຫ້ເຮົາຫຼຸດພົ້ນຈາກຄວາມທຸກ. ຂ້າພະເຈົ້າໃຝ່ຝັນຢາກນັ່ງຢູ່ຫ້ອງການ ເປີດແອເຢັນໆ ແລ້ວນັ່ງຢູ່ຕັ່ງທີ່ວ່າໝູນໄປໝູນມານະ ມັນຮູ້ສຶກວ່າມີກຽດ ແລ້ວນັ່ງຢູ່ໜ້າຄອມ ແລ້ວຮູ້ສຶກວ່າມັນມີກຽດ ຮູ້ສຶກວ່າເຮົາເຮັດວຽກໃຊ້ສະໝອງຫຼາຍກວ່າກຳລັງນະ. ຂ້າພະເຈົ້າຢາກເຮັດຈັ່ງຊັ້ນນະ. ແລ້ວຂ້າພະເຈົ້າອົດທົນຮຽນ ແຕ່ວ່າຮຽນຈົບ ຍ້ອນວ່າຊີວິດເຮົາມັນ ຄອບຄົວເຮົາມັນຈົນເນາະ ຮຽນຈົບແຄ່ ມ.6 ບໍ່ມີເງິນໄປສົ່ງເສຍ ຫຼືວ່າໄປຮຽນຕໍ່ວິຊາອາຊີບ. ພໍດີເຈີກັບຜູ້ສະໝັກຮ່ວມ ເພິ່ນນັ່ງຢູ່ຫັ້ນເນາະ ຂໍສຽງຕົບມືດັງໆໃຫ້ເພິ່ນແດ່. ຮູ້ຈັກກັບເພິ່ນເດືອນດຽວ ພັດແຕ່ງງານກັນຊ້ຳ. ເອົາແທ້ວ່າ ຢ່າແມ່ນຟ້າວແຕ່ງ ເອົາແທ້ວ່າ. ແລ້ວພັດເພິ່ນວ່າ ເປັນຫຍັງຊິບໍ່ແຕ່ງເນາະ? ເພິ່ນວ່າແຕ່ງແລ້ວເພິ່ນຊິໃຫ້ໄປຮຽນຕໍ່ ກໍເລີຍແຕ່ງກັນ. ແລ້ວແຕ່ງງານກັບເພິ່ນ ໄດ້ລູກໜຶ່ງຄົນ. ແຕ່ງງານກັນ ຍັງບໍ່ທັນໄດ້ລູກ ຄິດວ່າຈະໄປຮຽນຕໍ່ ແຕ່ວ່າເພິ່ນພາໄປກ່ຽວເຂົ້າຊ້ຳ. ເພິ່ນກໍຮຽນຈົບໃໝ່ໆ ບໍ່ທັນມີວິຊາອາຊີບ ແມ່ມັນ ເຮົາໄປຫາເງິນໄປ ເຮົາຢູ່ລ້າໆ ໄປກ່ຽວເຂົ້າຫາເງິນ. ໂອ້ຍ ຂ້ອຍຢູ່ນຳພໍ່ນຳແມ່ ຂ້ອຍແຮ່ງບໍ່ເຄີຍກ່ຽວ. ຂ້ອຍເຄີຍເຮັດໂຮງງານຢູ່ ແຕ່ວ່າຂ້ອຍບໍ່ເຄີຍກ່ຽວເຂົ້າ. ກໍເລີຍວ່າ ເອີ ໄປກໍໄປ. ຜົວພາໄປກ່ຽວເຂົ້າມາ ແຕ່ວ່າຕົວເອງກໍຄິດວ່າ ອັນນີ້ແຫຼະບໍ່ແມ່ນອາຊີບກູດອກ ແຄ່ເຮັດໄປວັນໆຊື່ ຕ້ອງຫາອາຊີບທີ່ດີກວ່ານີ້. ຂ້າພະເຈົ້າເປັນຄົນຄິດແບບນັ້ນເນາະ. ອັນນີ້ແມ່ນພາບຕອນແຕ່ງງານເນາະ ຈະເປັນ ຕອນນັ້ນຖືວ່າດີທີ່ສຸດແລ້ວເດ້ ຕອນນັ້ນນະ ໜຸ່ມແບບຊີ້ນະ ດີທີ່ສຸດ ໄດ້ແບບຊີ້ໄດ້. ແຕ່ວ່າສອງຜົວເມຍຂ້າພະເຈົ້າເປັນຄົນຈົນທີ່ສຸດ. ລາວກໍເປັນຄົນບໍ່ມີພໍ່ມີແມ່ ເວລາແຕ່ງງານກໍດາວເຄື່ອງ ພວກທ່ານເຄີຍເຮັດບໍ່? ຂະໜາດເຄື່ອງແຫ້ງເຮົາດາວເອົາ ປະເພດແບບທິດຊູບໍ່ ປະເພດແບບກ່ອງເຂົ້າບໍ່ ປະເພດແບບອີ່ຫຍັງທີ່ວ່າມັນບໍ່ທັນເນົ່າບໍ່ທັນເປື່ອຍ ດາວເອົາ ຊື້ຜ່ອນ ຜ່ອນ ຊື້ໄວ້ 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 ຮອດມື້ຊິແຕ່ງລະຄ່ອຍໄປຊື້ອັນທີ່ວ່າເປັນ ມັນຊິເນົ່າຫັ້ນນະ ຄ່ອຍໄປຊື້ຕົງນັ້ນນະ. ເຮັດແນວນັ້ນກໍໄດ້ ຕັ້ງແຕ່ເອົາກັນແຕ່ເດືອນ 10 ເດືອນ 1 ຄ່ອຍແຕ່ງງານ ຊື້ເຄື່ອງໄວ້ແບບຊັ້ນແຫຼະ. ແລ້ວກໍຖືວ່າລາວນີ້ສຸດຍອດເນາະ ເມຍນີ້ກະຜ່ອນເອົາແມ່ນບໍ່? ສຸດຍອດເລີຍເນາະ. ເຮົາຖືວ່າລາວ ອັນນີ້ແຫຼະ ເຮົາຖືວ່າມີອຸປະສັກ ມີບັນຫາຫຍັງ ເຮົາກໍອົດທົນ ເພາະວ່າສອງຄົນເຮົາຮັກກັນສ່ຳໃດ ຊົ່ວຊິແຕ່ງກັນມາສ່ຳນີ້ຫັ້ນນະ. ແລ້ວກໍຫຼັງຈາກທີ່ວ່າແຕ່ງງານແລ້ວ ໄດ້ລູກໜຶ່ງຄົນແລ້ວ ລູກໄດ້ 6 ເດືອນ ເກີດລູກໄດ້ 6 ເດືອນ ຂ້າພະເຈົ້າກໍເສັງຕິດຢູ່ສະຖາບັນທະນາຄານ. ບັງເອີນຂ້າພະເຈົ້າເປັນຄົນໂຊກດີຕະຫຼອດເວລາ. ຂ້າພະເຈົ້າຄິດວ່າຂ້າພະເຈົ້າເປັນຄົນໂຊກດີຕະຫຼອດເວລາ. ມີວິກິດມາກໍຄິດວ່າວິກິດນັ້ນຈະຜັກດັນເຮົາໄປເຈີໂອກາດ. ຂ້າພະເຈົ້າຄິດແນວນັ້ນຕະຫຼອດເວລາ ຈົນຂ້າພະເຈົ້າເປັນຄົນທີ່ວ່າບໍ່ໄດ້ສຶກສາ ຮຽນຈົບ ມ.6 ມາ ບໍ່ໄດ້ສຶກສາ ແຕ່ວ່າໂຊກດີທີ່ວ່າປີນັ້ນເພິ່ນມີ ມ.7 ບໍ່ມີນັກຮຽນໄປເສັງເຂົ້າສະຖາບັນ ຫຼືວ່າໂຮງຮຽນເລີຍ ມີນັກຮຽນແຄ່ 200 ຄົນເສັງຢູ່ນີ້ ຂ້າພະເຈົ້າກໍເສັງຕິດ. ໂຊກດີເນາະ ເອົາເສັງ 200 ກໍຕິດເບິດ ແລ້ວກໍຕິດ ແລ້ວກໍສຶກສາຢູ່ຫັ້ນເປັນພາກຄ່ຳ ແລ້ວກໍເອົາເວລາກາງເວັນໄປເຮັດວຽກ. ຂ້າພະເຈົ້າກໍໄປເຮັດວຽກ ໄດ້ 800,000 ໄດ້ລ້ານໜຶ່ງ ເຮັດຢູ່ໂຮງແຮມ ຢູ່ເຄົາເຕີ ເປັນຜູ້ທີ່ວ່າເອົາກະແຈໃຫ້ເພິ່ນ. ຊິເຮັດເປັນບັນຊີເຮົາກໍຍັງບໍ່ທັນເປັນດອກເນາະ ແຕ່ວ່າເອົາກະແຈໃຫ້ເພິ່ນ ຢູ່ໂຮງແຮມວິໄລສຸກ ຢູ່ແຖວຄົນພະເນົານີ້. ເຮັດວຽກຮອດ 4 ໂມງ ແລ້ວກໍແຕ່ງຕົວອອກໄປໂຮງຮຽນ ເຮັດວຽກຮອດ 4 ໂມງ ແຕ່ງຕົວອອກໄປໂຮງຮຽນ. ຂ້າພະເຈົ້າບໍ່ເຄີຍລະເລີຍເລື່ອງຫາເງິນເລີຍ ເພາະວ່າຂ້າພະເຈົ້າຢາກຫຼີກໜີຄວາມທຸກຍາກ. ກໍເລີຍໃຊ້ເວລາສຶກສາ 3 ປີ ຈົບຊັ້ນສູງເນາະ. ຂ້າພະເຈົ້າບໍ່ໄດ້ຈົບຕີ ແຕ່ວ່າຈົບຊັ້ນສູງໃນປີ 2013. ເວລາທີ່ວ່າຂ້າພະເຈົ້າປີສຸດທ້າຍ ມີລູກອີກລະ ຖືພາໄປຮຽນໜັງສື ຖືກຜູ້ອື່ນລໍ້ ຖືກຜູ້ອື່ນເວົ້າໃຫ້ຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ສົນໃຈເນາະ. ເປົ້າໝາຍຂອງເຮົາຄືໃບປະກາດ ເພາະວ່າເຮົາຢາກມານັ່ງສະບາຍໆເຮັດວຽກ. ຂ້າພະເຈົ້າກໍໄປເກີດລູກໄດ້ 7 ວັນ ແລ້ວເພິ່ນກຳລັງເກັບສອບເສັງ ຂ້າພະເຈົ້າກໍເລີຍນັ່ງນອນເບິ່ງໜັງສືພ້ອມ ມາຂໍເສັງຄືນ ແລ້ວກໍເສັງຈົບພ້ອມກັນກັບເພິ່ນໃນປີນັ້ນ ໃນປີ 2013 ໄດ້ໃບປະກາດສອງໃບ ໃບໜຶ່ງແມ່ນລູກ ໃບໜຶ່ງແມ່ນໃບປະກາດທີ່ວ່າເຮົາສຶກສານີ້. ຫຼັງຈາກຮຽນຈົບແລ້ວ ອາຊີບຂອງເຮົາມັນບໍ່ປ່ຽນ. ປ່ຽນນະ. ເຮົາຮຽນການເງິນເນາະ ຄິດໄລ່ເປັນແລ້ວເນາະ ບັດນີ້ເນາະ. ພໍດີມາຂາຍຜັກ ຂາຍຜັກຂາຍໝີ່ ລົງທຶນ 1,508,000 ມັນເນົ່າເດ້ອັນນີ້ນະ ແມ່ນບໍ່? ມັນຖືວ່າໂງ່ກວ່າເກົ່າອີກ ເພາະວ່າເຮົາເບື່ອເຮັດວຽກປະຈຳເດ້ ເຮັດວຽກປະຈຳຫຼາຍທີ່ ແລ້ວເຮົາເບື່ອ ເຮົາບໍ່ຢາກເຮັດ ເຮົາຢາກລົງທຶນເອງ ເຮັດເປັນເຈົ້ານາຍຕົວເອງແດ່. ແຕ່ວ່າການທີ່ເຮົາມາຂາຍອັນນີ້ນະ ມັນເນົ່າ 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 ມັນຂາຍບໍ່ເບິດເດ້ ບອກມື້ອື່ນຕ້ອງຊື້ໃໝ່ ມື້ອື່ນຕ້ອງລົງໃໝ່ ເຮັດໃຫ້ຂ້າພະເຈົ້ານີ້ນະ ຢືມເງິນມື້ ເອົ້າ ບັດນີ້ແຮ່ງເປັນໜີ້ອີກ ບັດນີ້ນະ ຢືມເງິນມື້ມາ ບັດນີ້ບໍ່ບອກຜົວເດ້. ຂ້າພະເຈົ້າເປັນຄົນທີ່ວ່າຢາກໜີຄວາມທຸກ ແຕ່ວ່າຕົວເອງຕ້ອງລົງມືເຮັດເອງ ບໍ່ແມ່ນວ່າຊິຖາມຜົວວ່າ ເຈົ້າເຫັນດີບໍ່? ເຈົ້າຊິເຫັນດີບໍ່? ເຂົາບໍ່ມີທາງເນາະ ເພາະວ່າຜູ້ຊາຍເຂົາຈະເປັນຄົນແບບວ່າລະວັງຕະຫຼອດ ເຂົາຈະຢ້ານຕະຫຼອດວ່າ ຢ້ານອັນນີ້ເກີດຂຶ້ນ ຢ້ານອັນນັ້ນເກີດຂຶ້ນ. ແລ້ວຜູ້ຍິງເຮົາມັກໄດ້ແມ່ນບໍ່? ຢາກໄດ້ຢາກມີເນາະ ເຮົາຢາກມີ ຢາກມີ ຢາກມີ ເຮົາກໍເລີຍວ່າ ໂອ້ຍ ເຮົາເຮັດລອງເບິ່ງ. ເຮົາກໍເລີຍລົງທຶນເຮັດຂາຍຜັກແນວນີ້ມາໄດ້ປີໜຶ່ງ ຕື່ນແຕ່ເຊົ້າໆພຸ້ນແຫຼະ ຂາຍຂອງທຳມະຊາດແບບຊີ້ ຕ້ອງຕື່ນແຕ່ 1 ໂມງກາງຄືນພຸ້ນເດີ ມາຊື້ຢູ່ຂົວດິນພີ້ ແລ້ວກະແກ່ເມືອອີກ. ຊວນຜົວມາ ຜົວວ່າ ໂອ້ ຂ້ອຍເມື່ອຍ ຂ້ອຍຢາກນອນ. ຈຳເປັນ ເຮົາຢາກໄດ້ເຄື່ອງຂຶ້ນໂຕະແນວນີ້ ເຮົາຕ້ອງມາຊື້ແມ່ນບໍ່? ຂາຍໄປ ລົງທຶນໄປ ຍັງຈ່າຍເງິນມື້ ຍັງຈ່າຍໜີ້ອີກ ຂາຍເບິດ ຕິດໜີ້ສອງເທື່ອ ບໍ່ໄດ້ບອກຜົວ ຫາກໍມາບອກມື້ນີ້ແຫຼະເນາະ ຢືມ 5 ລ້ານ 5 ລ້ານ ແຕ່ວ່າຕົວເອງບໍ່ໄດ້ໃຫ້ຜົວຈ່າຍ ຕົວເອງມີຄວາມຮັບຜິດຊອບທີ່ຈະຈ່າຍ. ເມື່ອຈ່າຍເງິນໝົດຕົງນັ້ນ ຂ້າພະເຈົ້າຕັດສິນໃຈເຊົາຊະ ເຮັດໄປກໍຊິຕິດໜີ້ຫຼາຍກວ່ານີ້ ຈັກໜ້ອຍກໍຖະຫຼຳລຶກໄປກວ່ານີ້ອີກ ຈັກໜ້ອຍກໍເຮັດຫຼາຍກວ່ານີ້ອີກ. ຂ້າພະເຈົ້າຕັດສິນໃຈວ່າ ບໍ່ຢາກຕິດໜີ້ແລ້ວ ເຊົາຊະ ກໍເລີຍວ່າເລີກກິດຈະການຕົວນີ້ໄປ. ຫຼັງຈາກນັ້ນຮູ້ບໍ່ວ່າຂ້າພະເຈົ້າມາເຮັດຫຍັງອີກ? ນີ້ ຫຼັງຈາກເຮົາເຊົາຫາເງິນແລ້ວ ຊີວິດເຮົາແຮ່ງທຸກກວ່າເກົ່າອີກ ລູກກໍເພີ່ມຂຶ້ນມາ ເພີ່ມຂຶ້ນມາ ລົດຈັກກໍບັນຈຸບໍ່ໝົດ ເອົາແທ້ເອົາວ່າ ເກີດອີ່ຫຍັງກະດັກກະດໍ້ ເຫັນງາມໆແບບຊີ້ ລູກກໍຫຼາຍເດ້ເນາະ ລູກສີ່ພຸ້ນເດ້. ອັນນີ້ຍ້ອນຈັ່ງຊີ້ແຫຼະເນາະ ອັນນີ້ຄືແຮງບັນດານໃຈຂອງຂ້າພະເຈົ້າເນາະ ຢາກໃຫ້ລູກໄດ້ຂີ່ລົດດີໆ ລູກຊາຍຂ້າພະເຈົ້າຜູ້ນີ້ນະ ເວົ້າແຕ່ລົດຣີໂວ້ເດີ ລົດວີໂກ້ນີ້ລາວວ່າລາວບໍ່ເອົາ. ຈຳເປັນແມ່ກັບພໍ່ນີ້ຕ້ອງໄດ້ຈຳຫາເອົາແທ້ວ່າ ກໍຍ້ອນວ່າລູກເຮົາ ແມ່ລູກຢາກໄດ້ລົດແອເຢັນຫັ້ນນະ ລົດອັນບໍ່ມີແອ ໂອ້ ອັນນີ້ລູກບໍ່ມັກ ລູກບໍ່ເອົາ ມັນຮ້ອນ ວ່າຊັ້ນ. ແລ້ວເບິ່ງ ກິນອີ່ຫຍັງກໍແບບຊີ້ ຄວາມທຸກຂອງຂ້າພະເຈົ້າຫຼັງຈາກທີ່ວ່າເລີກຂາຍຜັກ ຕົວເອງກໍບໍ່ຮູ້ຈັກຊິເຮັດຫຍັງ ເພິ່ນວ່າລອງ 18 ຢ່າງ ຄືສາມີຂ້າພະເຈົ້າເວົ້າມາມື້ເຊົ້ານີ້ເນາະ ເຮັດວຽກແລ້ວ ເຮົາກໍເຮັດແລ້ວ ເຮັດທຸກຢ່າງແລ້ວ ເຮົາເຮັດວຽກ ເຮົາກັບມາມີລູກ ເຮົາກໍໄດ້ຢຸດໄປ ກັບມາເກີດລູກກໍໄດ້ຢຸດໄປ ຄືວ່າເຮົາຕ້ອງຫາວຽກໃໝ່ຕະຫຼອດໆນະ. ແລ້ວຄວາມທຸກຂອງຂ້າພະເຈົ້າຫຼາຍອັນຫຼາຍແນວ ເຮັດໃຫ້ຂ້າພະເຈົ້າຮູ້ສຶກວ່າ ຄວາມທຸກແຕ່ນ້ອຍໆຍັງຢູ່ໃນໃຈ ມາປັດຈຸບັນນີ້ ສວມຮອຍພໍ່ກັບແມ່ອີກ ແມ່ນບໍ່? ຊິພາລູກທຸກຄືເກົ່າ ຄືຕອນພໍ່ກັບແມ່ທີ່ວ່າຍັງຈົນລະຍັງພາລູກກັບລູກໆນີ້ ບໍ່ມີເກີບໃສ່ ບໍ່ມີຢູ່ ບໍ່ມີກິນ. ອັນນີ້ເປັນເຮືອນຂອງຂ້າພະເຈົ້າ ຢູ່ກັບພໍ່ກັບແມ່ ແມ່ເຖົ້າພໍ່ເຖົ້າ 10 ປີ 12 ປີ ຍັງຢູ່ທີ່ເກົ່າ ເພາະວ່າເຮົາບໍ່ມີລາຍໄດ້ມາຈາກໃສ ມາຕໍ່ເຕີມ ຫຼືວ່າມາປັບປຸງ ຫຼືວ່າມາແກ້ໄຂຊີວິດເຮົາເລີຍ. ແລ້ວຫຼັງຈາກທີ່ຄວາມທຸກຕົວນັ້ນບີບຄັ້ນຂ້າພະເຈົ້າຫຼາຍ ຂ້າພະເຈົ້າກໍເລີຍມາຂາຍເຄື່ອງ ເຫັນບໍ່? ຂາຍ 18 ຢ່າງ ແມ້ກະທັ່ງໂພສຂາຍກະເປົານຳເຂົ້າຈາກຫວຽດນາມ ໂພສຂາຍ ແມ່ຄ້າອອນລາຍຈະຮູ້ ເຮົາໂພສພຣີອໍເດີ ບໍ່ມີເຄື່ອງ ແລ້ວມີຄົນສັ່ງ ຂ້ອຍໄປເອົາກັບແມ່ຄ້າຫວຽດນາມຫັ້ນໄປຂາຍໃຫ້ເຂົາ ກິນກຳໄລຕໍ່ອີກຕໍ່ໜຶ່ງ ຊື້ອັນໜຶ່ງກໍໄດ້ລາຄາສົ່ງ ຊື້ສອງອັນກໍໄດ້ລາຄາສົ່ງ ກໍເລີຍເຮັດແບບຊັ້ນແຫຼະ ບໍ່ໄດ້ລົງທຶນ ວ່າຊັ້ນ ຈະເອົາແຕ່ກຳໄລຫັ້ນດອກ. ເວລາເຮົາຄິດໄລ່ຫັ້ນຄັກໆເລີຍ ຂາຍ ສົມມຸດວ່າເຮົາຊື້ນຳເພິ່ນ 120,000 ບໍ່ ເອົາໄປຂາຍ 150,000 ກຳໄລເທົ່າໃດ? 30. ໂອ້ຍ ຄ່ອຍໆບວກ ຄ່ອຍໆບວກ ແຕ່ວ່າມັນບໍ່ເຫັນເງິນນະ ບໍ່ໄດ້ຂາຍປານນັ້ນເດ້. ມື້ລະໜ້ອຍ ມື້ລະໜ້ອຍ ພໍກິນ ພໍກິນ ພໍກິນ. ຂ້າພະເຈົ້າ ໂອ້ຍ ຢາກໄດ້ຫຼາຍກວ່ານັ້ນ ກໍເລີຍວ່າຂາຍເກີບຈາກຈີນອີກ ແລ້ວກໍຂາຍເຄື່ອງຕາມພວກຮ້ານທີ່ວ່າເພິ່ນຕັດຂາຍອີກ ໂພສທຸກຢ່າງ. ແລ້ວກໍອັນນີ້ແມ່ນສິນຄ້າອອນລາຍເນາະ ສິນຄ້າອອນລາຍທີ່ຂ້າພະເຈົ້າໄດ້ຂາຍມາ ແລ້ວກໍໄປຕິດແທບກັບຄົນດັງ ເພື່ອໃຫ້ຕົວເອງດັງ ແມ່ນບໍ່? ແມ່ຄ້າອອນລາຍຈະຮູ້ ເມື່ອເຮົາດັງ ເຮົາມີກະແສ ເຮົາເປັນຄົນໂດ່ງດັງ ເຮົາຈະໄດ້ຂາຍສິນຄ້າ ຕິດແທບກັບຄົນດັງໆ ອັນນີ້ຈະຮູ້ວ່າຄົນດັງ ແລ້ວແຕ່ວ່າຕົວເອງກໍຍັງຂາຍບໍ່ໄດ້ຄືເກົ່າ ກໍຍັງຂາຍບໍ່ເກັ່ງຄືເກົ່າ. ແລ້ວຄວາມສຳເລັດມັນຢູ່ທີ່ໃຜໃຫ້ເຮົາ? ໂຕເຮົາເນາະ. ແລ້ວຂ້າພະເຈົ້າຈຶ່ງຮູ້ສຶກວ່າ ອັນນີ້ມັນບໍ່ພຽງພໍສຳລັບທີ່ຈະທຳມາຫາກິນສຳລັບຂ້າພະເຈົ້າ ເພາະວ່າມັນເປັນການລົງທຶນຫຼາຍ ເກັບໜ້ອຍ. ເຊິ່ງຜົວຂ້າພະເຈົ້າບອກວ່າ ເລີກຊະ ຄືລາວເວົ້າຫັ້ນແຫຼະ ຂາຍໄປຄຳຫາຍ ຂາຍໄປລົດຫາຍ ຊັ້ນຫັ້ນນະເນາະ. ເພາະວ່າເຮົາຢາກລົງທຶນໃໝ່ ເຮົາຢາກໄດ້ສິນຄ້າຕົວນັ້ນ ເຮົາຕ້ອງເອົາເງິນໄປໃຫ້ເພິ່ນ ສະນັ້ນເຮົາຕ້ອງມີອີ່ຫຍັງປ່ຽນເປັນເງິນໄດ້ ເຮົາຈະຂາຍອອກ ຂາຍອອກ ປ່ຽນເອົາເງິນໄປແລກເອົາສິນຄ້ານັ້ນເນາະ. ແລ້ວຮູ້ຈັກບໍ່? ຂາຍຈັ່ງຊັ້ນບໍ່ພໍ ຂ້າພະເຈົ້າຕັດສິນໃຈໄປຫາເງິນຊ່ວງເພິ່ນເຮັດບຸນກິນຈຽງນະ ເພິ່ນເຮັດກິນຈຽງ ເຮົາຈະໄປເປີດຮ້ານເຝີ ຮ້ານຂາຍກັບເຂົ້າອີ່ຫຍັງຫຼາຍຢ່າງ ຂອງກິນສຸກ ແລ້ວຂາຍໄດ້ອາທິດໜຶ່ງ ສອງອາທິດ ຈົບງານ ຂ້າພະເຈົ້າໄດ້ເງິນ 5 ລ້ານກີບ ມີເງິນແຄ່ 5 ລ້ານກີບ ຢາກດາວລົດ ດາວຊະ. ຂ້າພະເຈົ້າເປັນຄົນຄິດໄກຄິດໃຫຍ່ ບໍ່ກ້າສ່ຽງກໍບໍ່ລວຍ ເຫັນບໍ່? ກໍເລີຍວ່າສ່ຽງຊະ. ລົດອັນນີ້ມັນດາວຖືກໆໜຶ່ງ ເອົາມາເຮັດຫຍັງຮູ້ຈັກບໍ່? ປູກໝາກແຕງ ແກ່ອັນນີ້ນະ ຊົ່ວຊິສັກແລ້ວ ຄວາມເມື່ອຍ ຂ້າພະເຈົ້າບໍ່ເຄີຍໃຊ້ແຮງງານ ໄປເບິ່ງກໍ ໂອ້ຍ ກູຄືຊິບໍ່ໄດ້ເງິນດອກ. ແລ້ວຂ້າພະເຈົ້າກໍເອົາລົດໂຕນີ້ມາຂາຍໝາກໄມ້ອີກ ລົງທຶນຫຼາຍກວ່າເກົ່າ ໝາກໄມ້ນະ 3 ລ້ານ 4 ລ້ານ ແຕ່ວ່າຍັງຈ່າຍຜ່ອນລົດເດືອນລະ 2 ລ້ານ 7. ພວກທ່ານວ່າໄດ້ເງິນຫຼືເປັນໜີ້? ໜີ້ເນາະ. ຊີວິດແຕ່ລະຢ່າງຂອງຂ້າພະເຈົ້າມັນຄືບໍ່ດີຈັກ ອາຊີບແຕ່ລະຢ່າງຂອງຂ້າພະເຈົ້າມັນຄືວ່າຈັ່ງໃດບຸ? ຕັດສິນໃຈວ່າດາວລົດໄດ້ 11 ເດືອນ ຕັດສິນໃຈເວົ້າກັບຜົວວ່າ ພໍມັນ ເອົາລົດໄປຄືນເຂົາປະ ຈ່າຍບໍ່ໄຫວລະ. ເຂົາເຈົ້າຊິເວົ້າແນວໃດກໍຢ່າ ຄວາມຈິງກໍຄືເຮົາບໍ່ມີປັນຍາຈ່າຍແລ້ວ ບໍ່ຕ້ອງດາວແລ້ວເນາະ ບໍ່ຈ່າຍແລ້ວ. ເຂົາວ່າກໍຢ່າເຂົາ ຈັກໜ້ອຍເຂົາກໍລືມ. ເຮົາກໍເລີຍເອົາລົດໄປສົ່ງຄືນເພິ່ນ. ເງິນຫັ້ນບໍ່ຕ້ອງຖາມຫາເດີ ຂ້ອຍບໍ່ເອົາດອກ ເອົາລົດມາສົ່ງເຈົ້າຄືນ ເພາະວ່າເຮົາຖ້າດາວແລ້ວນີ້ ສົງໄສລົດຊິເພກ່ອນ ເຮົາວ່າ ຈະໄດ້ບໍ່ມີລົດ ບໍ່ມີເງິນແປງອີກຫັ້ນນະ ຄິດຕົງນີ້ຫັ້ນນະເນາະ. ແລ້ວຂ້າພະເຈົ້າຕັດສິນໃຈເອົາລົດໂຕນີ້ໄປຄືນບໍລິສັດຄືນ ແລ້ວກໍມາຂີ່ລົດຈັກຄືເກົ່າຫັ້ນ. ຄວາມທຸກຂອງຂ້າພະເຈົ້າເນາະ ຢາກຫຼີກໜີຄວາມທຸກ ສ່ຽງເອົາ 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 ຫາລາຍໄດ້ຈາກທີ່ວ່າເພິ່ນວ່າໄດ້ ເຮົາສ່ຽງ ສ່ຽງ ສ່ຽງ ບໍ່ມີທຶນກໍເຮັດ. ຫຼັງຈາກທີ່ເອົາລົດໄປຂາຍແລ້ວ ອາຊີບກະຫາລ້ຽງຊີບກະທຸກກວ່າເກົ່າອີກ. ອັນໃດເປັນກິນຈັບໝົດບໍ່? ປູ ປາ ຫອຍ ຜັກບຸ້ງ ເປັນກິນເບິດ. ກິນ ຮູ້ສຶກຈື່ໄດ້ ຊາຂ້າພະເຈົ້າຈື່ໄດ້ນີ້ ກິນຫອຍນີ້ເປັນອາທິດນະ ຕົ້ມ ຈືນ ຂົ້ວ. ມາເບິ່ງປຸ້ນລູກນ້ອຍໆແບບຊີ້ນະ ຂ້າພະເຈົ້າວ່າ ຕາຍ ຈັ່ງໃດນໍລູກຂ້າພະເຈົ້າ ກິນແບບຊີ້ກໍຍັງແຍ່ງກັນກິນ. ເຮົາຮູ້ສຶກຈັ່ງໃດບໍ່? ເຮົາເປັນແມ່ນີ້ ເຮົາຮັບຜິດຊອບຊີວິດເຮົາບໍ່ໄຫວແລ້ວແມ່ນບໍ່? ເຮົາມົວແຕ່ໂທດພໍ່ໂທດແມ່ວ່າເພິ່ນບໍ່ມີມົນມີມັງມີຫຍັງໃຫ້ເຮົາ. ແລ້ວຊຸມື້ນີ້ເປັນຫຍັງລູກເຮົາ ເຮົາຄືໃຫ້ທຸກໃຫ້ຍາກ? ແລ້ວຂ້າພະເຈົ້າຄິດເຖິງຕົງນີ້ ຂະໜາດລູກນະບໍ່ມີອັນກິນນະ ມົວແຕ່ລ້າງຖ້ວຍ ລ້າງຖ້ວຍ ລ້າງຖ້ວຍ ມັນຢາກລໍແຕ່ອັນກິນ ມັນບໍ່ມີຫຍັງກິນນະ. ເຂົ້າຈະກິນກໍໄປຂໍແມ່ມາຫຸງ ຂໍພໍ່ມາຫຸງ ເພາະວ່າແມ່ກັບພໍ່ແຍກກັນແລ້ວ ກໍເລີຍວ່າມີແມ່ມີພໍ່ຢູ່ໃຜຢູ່ມັນ ແຍກ ຂໍແມ່ມາຫຸງ ຂໍພໍ່ມາຫຸງ ເປັນຄາບເປັນຄາບໄປ ຂໍນ້ອງສາວອີກມາຫຸງ ບໍ່ເຄີຍຊື້ເຂົ້າເປັນໝື່ນ ເຄິ່ງໝື່ນ ເຄິ່ງໝື່ນ ຄວາມທຸກ. ເບິ່ງໜ້າເບິ່ງຕາ ພວກທ່ານອາດຈະຄິດວ່າຂ້າພະເຈົ້າເປັນຄົນລວຍຈຶ່ງເຮັດໄດ້ເນາະ ເພາະວ່າໜ້າຕາອາດຈະຂາວໆໜ້ອຍໜຶ່ງ. ລາສີດຳ ແຕ່ວ່າຄວາມຈິງແລ້ວ ຂ້າພະເຈົ້າດີ້ນລົນຈາກຄວາມທຸກຄືກັນ. ຂ້າພະເຈົ້າລຸກຂຶ້ນຈາກຄວາມທຸກ ຍ້ອນມີຄວາມທຸກ ຂ້າພະເຈົ້າຈຶ່ງບໍ່ຍອມລົດລະ ບໍ່ຍອມລົ້ມເລີກ. ຂ້າພະເຈົ້າມີໂອກາດໄດ້ຮູ້ຈັກທຸລະກິດກິບຟາລີນຈາກເອື້ອຍດວງຈັນເພິ່ນ. ເຮົາເປັນຄົນຈົນນະ ເພິ່ນເລົ່າເລື່ອງຫາເງິນນະ ພວກທ່ານຫູເປັນແນວໃດ? ເປັນຈັ່ງຊີ້ບໍ່? ຂ້າພະເຈົ້າຫູຕັ້ງເລີຍ. ອັນໃດມີລາຍໄດ້ ເອື້ອຍສະເໜີມາດູ ນ້ອງຢາກເຮັດ. ດີແຕ່ເອື້ອຍດວງຈັນບໍ່ຊວນໄປເປັນແມ່ບ້ານເດ້. ຂ້າພະເຈົ້າຢາກເຮັດຫຼາຍເທື່ອ ເພາະວ່າເຫັນເພິ່ນລວຍ. ເປັນຫຍັງເພິ່ນຄືບໍ່ຊວນເຮົາໄປຫາເງິນນຳເພິ່ນວະ? ທັກຫາເພິ່ນຕະຫຼອດ. ເອື້ອຍ ຊ່ວງນີ້ເອື້ອຍເຮັດຫຍັງ? ເປັນໝູ່ກັບພຸ້ນແຫຼະ ຄົນເສດຖີພຸ້ນເດ້ເຮົານະ. ເຮົາຢາກລວຍເດ້ເນາະ. ເອື້ອຍ ເອື້ອຍເຮັດອີ່ຫຍັງແລ້ວ ຫາເງິນອີ່ຫຍັງ ແນະນຳນ້ອງເດ້. ເອື້ອຍເຮັດກິບຟາລີນນະ. ເອື້ອຍ ກິບຟາລີນອີ່ຫຍັງວະ? ຕອນນັ້ນເຮົາເຮັດບໍລິສັດອັນອື່ນເດ້ ບໍລິສັດໃຊ້ທຶນຫຼາຍເດ້. ເອື້ອຍ ແຕ່ວ່າບໍ່ໄດ້ຊວນເອື້ອຍດອກ ຄິດຢາກຖາມລາວວ່າລາວເຮັດຫຍັງ ຢາກເຮັດນຳລາວ ຄືຕົວເອງມາຮູ້ເລີຍວ່າທາງນັ້ນຕົວເອງຊິໄປບໍ່ລອດນະ. ເລີຍຖາມວ່າ ເອື້ອຍ ເອື້ອຍເຮັດອີ່ຫຍັງ ຊວນນ້ອງເດ້. ເອື້ອຍເຮັດກິບຟາລີນ ຊັ້ນລະ ເລົ່າໃຫ້ນ້ອງຟັງເດ້. ໂອ້ຍ ດີເດ້ ຈັ່ງຊີ້ຈັ່ງຊັ້ນຈັ່ງຊີ້ 1000 1500. ໂອ້ 1000 1500 ຄືວ່າຖືກກວ່າຂອງເຮົາວ່າ ຂອງເຮົາລົງທຶນຕັ້ງເປັນໝື່ນ. ປາ ສົມພໍແລ້ວ ກູຊວນຄົນບໍ່ໄດ້ ເວົ້າຈັ່ງຊີ້ໄດ໋ ຄິດອອກແລ້ວໄດ໋ວ່າ ແລ້ວມັນໄດ້ເງິນເທົ່າໃດ? ໄດ້ເດືອນລະ 5000 6000. ປາ ດີກວ່າເຮົາໄປຂາຍ ເຮົາໄປເຮັດວຽກອີກ ແມ່ນບໍ່? ເຮົາໄປເຮັດວຽກນີ້ໄດ້ເດືອນໜຶ່ງ 5000 6000 ແຕ່ວ່າຊົ່ວຊິໄດ້ເພິ່ນຂ້ຽວເຮົາປານໃດ ແມ່ນບໍ່? ພວກທ່ານຢູ່ໃນນີ້ໃຜເຮັດວຽກປະຈຳແດ່? ຂໍມືແດ່ເນາະ. ຮູ້ສຶກວ່າເວລາເປັນຂອງເຮົາຫຼືຂອງເພິ່ນເນາະ? ໄປຕາມໂມງມາຕາມເວລາເນາະ. ແລ້ວຂ້າພະເຈົ້າເອງກໍເປັນຄົນທີ່ວ່າເບື່ອທີ່ສຸດ ເພາະວ່າຂ້າພະເຈົ້າເປັນຄົນບໍ່ຕົງເວລາເລີຍນະ. ຢາກໄປກໍໄປ ຢາກມາກໍມາ ເປັນຄົນມັກອິດສະຫຼະພາບນະ. ຂະໜາດຜົວກໍຍັງເວົ້າ ໃຫ້ຂ້ອຍເຮັດຕາມອິດສະຫຼະຂອງຂ້ອຍແດ່ ບໍ່ມັກໃຫ້ລາວກົດດັນ. ແລ້ວຂ້າພະເຈົ້າຮູ້ສຶກຢູ່ ໄດ້ຮູ້ກິບຟາລີນຈາກເອື້ອຍດວງຈັນ. ຄືນນັ້ນຂ້າພະເຈົ້ານອນບໍ່ຫຼັບເລີຍ. ເພິ່ນເລົ່າໃຫ້ຟັງແລ້ວ ໄປພິມເບິ່ງຢູ່ຢູທູບພຸ້ນນະ ແຜນລາຍໄດ້ຂອງເພິ່ນນະ ພິມມາແລ້ວ ໂອ້ ຂ້ອຍເຮັດໄດ້ຕົວະ ຂ້ອຍກໍລອງເຮັດຕົວະ. ຊຸມື້ນີ້ຂ້ອຍກໍຍັງເຮັດນຳເຄືອຂ່າຍນັ້ນໆນີ້ໆ ຂ້ອຍລອງເບິ່ງ. ເຮົາບໍ່ປິດກັ້ນຕົວເອງ ເພາະວ່າເຮົາຢາກຫາເງິນ. ສ່ວນອັນໃດທີ່ເຮັດໄດ້ເງິນ ເຮົາຈະເຮັດ ແມ່ນບໍ່? ແລ້ວຂ້າພະເຈົ້າສຶກສາແຜນທຸລະກິດແລ້ວ ຂ້າພະເຈົ້າຕັດສິນໃຈໂທຫາລາວວ່າ ເອື້ອຍ ສິນຄ້າເຂົາມີອີ່ຫຍັງແດ່? ເອື້ອຍເພິ່ນວ່າ ມີຫຼາຍຢ່າງ ມື້ອື່ນນ້ອງຈັ່ງມາເບິ່ງນຳເອື້ອຍເດີ. ແຕ່ວ່າມື້ນັ້ນຂ້າພະເຈົ້າໄປ ໂຊກດີທີ່ວ່າມີເອື້ອຍພວງມາລາເພິ່ນມານຳເນາະ ແລ້ວເພິ່ນກໍມາເລົ່າ ສອງຄົນເລົ່າສູ່ຟັງ. ແລ້ວສຸດທ້າຍເພິ່ນວ່າຈັ່ງໃດ? ເພິ່ນເວົ້າວ່າ ຖ້ານ້ອງຢາກໄດ້ ຢາກມີຈິງ ຖ້ານ້ອງຢາກເຮັດຈິງໆ ນ້ອງຊິເຮັດຈິງຈັງບໍ່? ຖ້ານ້ອງເຮັດຈິງຈັງ ເອື້ອຍຈຶ່ງຈະຊ່ອຍ. ເພິ່ນຊິປະເຮົາລະບັດນັ້ນ ຄັນເຮົາເຮັດອໍແອຢູ່. ເອື້ອຍ ຂ້ອຍເຮັດແທ້ເດີ ແຕ່ວ່ານ້ອງຍັງບໍ່ພ້ອມນະ ເພາະວ່າຊ່ວງນີ້ມັນເປັນທ້າຍເດືອນ. ຄວາມຈິງແລ້ວຕົວເອງບໍ່ມີເງິນ ມີແຄ່ 100,000 ກີບ 110,000 ກີບ. ເອື້ອຍດວງຈັນເພິ່ນວ່າ ບໍ່ ອັນນີ້ວັນທີ 26 ເດືອນ 6 ຕົ້ນເດືອນແລ້ວ ວ່າ ຊັ້ນນ້ອງສະໝັກໄວ້ກ່ອນ ສະໝັກ ແຕ່ວ່າຢາກໄດ້ສິນຄ້າ ເຮັດຈັ່ງໃດ? ເອື້ອຍ ອອກໃຫ້ນ້ອງກ່ອນໄດ້ບໍ່? ນ້ອງຢາກລອງໃຊ້ສິນຄ້າ ເພາະວ່າຕົວເອງຂາຍສິນຄ້າຄືກັນເດ້ ຂາຍອອນລາຍຄືກັນ. ສິ່ງໜຶ່ງທີ່ວ່ານັກຂາຍຂາຍໄດ້ ກໍຄືເຮົາໝັ້ນໃຈສິນຄ້າ. ຖ້າເຮົາບໍ່ໄດ້ລອງໃຊ້ ເຮົາຊິກ້າແນະນຳຜູ້ອື່ນໄດ້ແນວໃດ? ສະນັ້ນ ຂ້າພະເຈົ້າຕັດສິນໃຈລອງໃຊ້ສິນຄ້າເລີຍ. ລອງໃຊ້ສິນຄ້າແລ້ວ ແລ້ວກະຊວນ ແຄ່ 5 ວັນ ຂ້າພະເຈົ້າເປັນຊິນເວີ. ບໍ່ຕ້ອງຖາມວ່າເຮັດແນວໃດ ແນະນຳສິນຄ້າ. ສິນຄ້າທີ່ເຮົາໃຊ້ດີແລ້ວບອກຕໍ່ ແລະ ເລົ່າຕໍ່ ເລົ່າຕໍ່ ເລົ່າຕໍ່. ທຸກຄົນມີໝູ່ທີ່ວ່າຮູ້ຈັກກັນ ຕ້ອງເກີນຫ້າທ່ານ. ຫ້າທ່ານນັ້ນເຂົາກໍຢາກຢູ່ບອດຄືກັນແມ່ນບໍ່? ເຂົາຊື້ ເຂົາສະໝັກກັບເຮົາ ເຂົາກໍຢາກມີຕຳແໜ່ງ ເພາະສະນັ້ນເຂົາກໍຢາກໃຊ້ສິນຄ້າດີຄືກັນ ເຮົາກໍເລົ່າສິນຄ້າດີໆໃຫ້ເຂົາຟັງ ແລ້ວເຂົາມາສະໝັກຊື້ໃຊ້ຄືກັນ ເຂົາກໍຕິດຕົວເຮົາ. ຂ້າພະເຈົ້າມີລາຍຊື່ ຄືມື້ເຊົ້ານີ້ກົງຈີເລົ່າມາ ແຄ່ມານັ່ງຮຽນຄືພວກທ່ານ ພວກທ່ານຈົດລາຍຊື່ບໍ່ມື້ນີ້? ຈົດ. ໃຜຈົດ? ຂ້າພະເຈົ້າຄົນໜຶ່ງທີ່ວ່າແປກໝູ່ ນັ່ງຟັງແບບຊີ້ ຂ້າພະເຈົ້າບໍ່ໄດ້ນັ່ງເສີຍໆ ຂ້າພະເຈົ້າຈົດ. ນັກຮຽນເວລາຮຽນຕ້ອງຂຽນ ຕ້ອງກ່າຍ ຕ້ອງຈົດ. ເຮົາມານັ່ງແນວນີ້ ຂ້າພະເຈົ້າຖືວ່າຂ້າພະເຈົ້າເປັນນັກຮຽນ ເພາະວ່າສິ່ງທີ່ເຮົາມາມື້ນີ້ເຮົາບໍ່ໄດ້ຮູ້ ເພິ່ນຄົນຮູ້ເລົ່າໃຫ້ເຮົາຟັງ ຂ້າພະເຈົ້າຈົດ ຈົດ ເພິ່ນວ່າໃຫ້ລິດລາຍຊື່ຈາກໃສ? ໂທລະສັບ ຂ້າພະເຈົ້າຫຍິບໂທລະສັບອອກມາ ເພື່ອນຈາກເຟສ ຜູ້ໃດຂາຍອອນລາຍເລື່ອນຜ່ານເຫັນໜ້າໃຜ ຈົດ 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 ຈົດ. ຂ້າພະເຈົ້າເປັນຄົນມົ້ງ ເລີ່ມຈາກໝູ່ທາງຄົນມົ້ງກ່ອນ. ຂ້າພະເຈົ້າບໍ່ກ້າໄປຊວນໂດຍຕົງດອກ ເພາະວ່າຂ້າພະເຈົ້າເປັນຄົນຈົນ. ຄຳຖາມທີ່ເຂົາມັກຖາມກັບເຮົາແມ່ນ ເຈົ້າມີເງິນແລ້ວບໍ່? ແມ່ນບໍ່? ແຕ່ວ່າຊວນທາງໄກ ເຂົາບໍ່ຖາມເຮົາດອກ ເຂົາບໍ່ຮູ້ຈັກປະຫວັດເຮົາ. ຊວນແຕ່ວ່າຢາກຫາເງິນ ເຮົາຊວນກັນຫາເງິນ ຊວນເຂົາ ເຂົາວ່າ ເອີ ອັນໃດເຮັດໄດ້ເງິນເຮົາເຮັດເນາະ ເອີ ເຮັດກໍເຮັດ ເຮັດແນວໃດລະ? ເຈົ້າໂພສສິນຄ້າກ່ອນ ເຂົາເອົາສິນຄ້າໄປໂພສ ໂພສ ໂພສ ຈັກໜ້ອຍກໍໂທມາວ່າ ແລ້ວເປັນຕົວແທນເຮັດແບບໃດ? ຖ່າຍບັດມາ ແລ້ວຂ້ອຍຢາກສັ່ງສິນຄ້າເຮັດແບບໃດ? ສັ່ງ ເຈົ້າເອົາອັນໃດ? ສັ່ງ ສັ່ງ ສັ່ງມາ ເອົາອໍເດີມາໃຫ້ຂ້ອຍ ຂ້ອຍສັ່ງ ສັ່ງກັບບໍລິສັດ ຖືກເງິນເທົ່າໃດ? ຖືກເງິນເທົ່ານີ້ ເຈົ້າໂອນມາໃຫ້ຂ້ອຍ. ບໍ່ມີທຶນກໍເຮັດໄດ້ ແຕ່ເຮົາຕ້ອງຂະຫຍັນ ແລ້ວໝັ່ນຮຽນຮູ້. ຂ້າພະເຈົ້າຮຽນຮູ້ ມາປະຊຸມຕະຫຼອດໆ ຈົນກວ່າວ່າຜົວຊິປະພຸ້ນແຫຼະ ຂ້າພະເຈົ້ານະ ດື້ໆ. ຄືຕອນນ້ອຍ ຂ້າພະເຈົ້າສັງເກດຕອນນ້ອຍຄືກັນ ໄປໂຮງຮຽນກໍຄືກັນ ເຈັບຫົວໜ້າແດງ ແລ້ວແມ່ວ່າ ເຊົາລູກເອີຍ ມື້ນີ້ພັກກ່ອນ. ແມ່ ຖ້າລູກບໍ່ໄປນະ ຈັກໜ້ອຍເຂົາກໍຮຽນໄດ້ຄະແນນກາຍລູກແລ້ວ. ຂ້າພະເຈົ້າເປັນຄົນຈິງຈັງປານນັ້ນເນາະ ເວລາເຮັດວຽກກັບເວລາຮຽນ. ເວລາເຮັດວຽກ ຂ້າພະເຈົ້າກໍເມື່ອຕິດໃຈກັບວຽກອັນໃດແລ້ວ ຂ້າພະເຈົ້າກໍວ່າ ຢ້ານຜູ້ອື່ນເຂົາລື່ນ. ບໍ່ແມ່ນວ່າຢ້ານລື່ນເດ້ ຄວາມຢາກໄດ້ຂອງເຮົາແມ່ນບໍ່? ຄວາມຢາກໄດ້ຢາກມີຂອງເຮົາ ເຮົາເປັນຄົນທີ່ວ່າຢາກມີ ຢາກຫຼີກໜີຄວາມທຸກນະ. ລາຍຊື່ຂອງເຮົາກໍບໍ່ທຳມະດາ ຈົດອອກມາ 50 ລາຍຊື່ ມື້ໄປປະຊຸມຢູ່ໂຄລາດເນາະ. ພວກທ່ານມາແນວນີ້ ມີໃຜຢືມເງິນມາບໍ່? ມີບໍ່? ແລ້ວມານັ່ງເຫງົານອນຢູ່ ມັນຄຸ້ມຄ່າເຮົາຢືມເງິນມາບໍ່? ຂ້າພະເຈົ້າຕັດສິນໃຈວ່າ ຢືມເງິນມາ ຈັກຊິຫາແທນເຂົາແດ່ ຕົວະຜົວໃຫ້ຍົວະ ຜົວໃຫ້ຊົ່ວ ຊິເອົາລູກໃຫ້ເຮົາແມ່ນບໍ່? ເວົ້າກັບເຂົາຈົບດີວ່າ ໄປບັດນີ້ມາ ຂ້ອຍຊິພິກຜັນຊີວິດເຮົາເດີ ຈະເອົາລູກໃຫ້ຂ້ອຍເດີ. ມື້ເຮົາໄປຮຽນແລ້ວ ເກັບກຳທຸກຢ່າງ ອາຈານທຸກຄົນຈະມີບົດຮຽນແຕ່ລະບົດ ແຕ່ລະບົດ ຈື່ບໍ່ໄດ້ຫຼາຍກໍຄຳເວົ້າສອງຄຳເວົ້າ ມັນຈະປ່ຽນແນວຄິດຂອງເຮົາ. ແລ້ວຂ້າພະເຈົ້າເກັບກຳ ແລ້ວລົງມືທຳ ຂ້າພະເຈົ້າກັບເມືອໄດ້ດ້ວຍລາຍຊື່ 50 ລາຍຊື່ເທົ່ານັ້ນເນາະ. ແລ້ວກໍບວກຄວາມຕື່ນເຕັ້ນ ຕື່ນເຕັ້ນຫັ້ນແຫຼະ ການທີ່ວ່າເຮັດໃຫ້ຕົວເອງຕື່ນເຕັ້ນຫັ້ນແຫຼະ ເຮັດວຽກບໍ່ຍອມອິດບໍ່ຍອມເມື່ອຍ. ພວກທ່ານບໍ່ຮູ້ ອັນນີ້ແມ່ນຢາວິເສດ. ແລ້ວກໍຫຼັງຈາກນັ້ນ ຂ້າພະເຈົ້າກໍຊວນ ພາຕົວເອງໄປຮຽນຮູ້ ພາຕົວເອງມາໃຫ້ໄດ້ ເພາະວ່າຂ້າພະເຈົ້າໄປຄັ້ງແລກໄປຜູ້ດຽວ ໄປກັບເອື້ອຍດວງຈັນ ແລ້ວກໍຕໍ່ມາພາທີມງານມາປະຊຸມ ແລ້ວກໍມາປະດັບເຂັມແບບຊີ້. ເວລາໄປປະຊຸມນະ ຄວາມທຸກໃຈ ລູກນ້ອຍໆ 11 ເດືອນ ເຮົາລົມໂທລະສັບນະ ເຫັນເຮົານະ ນ້ຳຕາຍ້ອຍ. ແມ່ເປັນຈັ່ງໃດ? ນັ່ງຮຽນແບບຊີ້ ນັ່ງໄຫ້ບໍ່? ເຮົາປະລູກຢູ່ບ້ານເນາະ ຄິດຮອດລູກ ອີ່ຕົນລູກ ລູກໄຫ້ ເຮົາກໍຢາກໄຫ້ນຳ ແຕ່ວ່າເຮົາຕ້ອງອົດທົນ ເພາະວ່າເຮົາບໍ່ຢາກຢູ່ຈຸດເດີມ ແມ່ນບໍ່? ເຮົາຢາກເອົາຕົວເອງອອກຈາກຄວາມທຸກ ນອນກອດລູກຢູ່ເຮືອນ ເຮົາບໍ່ລວຍເດີ ເພາະວ່າລູກເຮົາກໍປ້ານນົມແລ້ວເດ້. ເຮົາສາມາດຝາກກັບນ້ອງສາວ ກັບຄົນທີ່ວ່າເພິ່ນບໍ່ມີວຽກເຮັດ ຂໍເພິ່ນ ໃຫ້ເພິ່ນເຝົ້າຈັກ 4-5 ວັນ ເພື່ອເຮົາຈະໄປເຕີມຄວາມຮູ້ ຕໍ່ຍອດຄວາມຮູ້ຂອງເຮົາ ພິກຜັນຊີວິດຂອງເຮົາ. ແລ້ວກັບມາເປັນຈັ່ງໃດ? ລາຍຊື່ຂອງຂ້າພະເຈົ້າ 40 ລາຍຊື່ກໍໄດ້ມາສ່ຳນີ້ ກໍໂອເຄບໍ່? 15 20 ກໍຖືວ່າເຮົາເປັນໂກສະຕາ ແມ່ນບໍ່? ຂ້າພະເຈົ້າກັບມາແຄ່ 15 ວັນ ຂ້າພະເຈົ້າເປັນໂກສະຕາ. ເຈຍລູກໄປສົ່ງເຄື່ອງແບບນີ້ນຳ ຢ້ານຜົວບໍ່ໃຫ້ເຮັດ ກໍເລີຍບໍ່ໃຫ້ໃຜເອົາລູກໃຫ້ ເຮັດເອງທຸກຢ່າງ. ຢ້ານລາວວ່າຫຍຸ້ງຍາກຫຼາຍ ລູກນີ້ກໍເຝົ້າບໍ່ລ່ອນ ກໍບໍ່ຕ້ອງເຮັດຊະເຢີ ຢ້ານລາວເວົ້າແບບຊີ້ຫັ້ນນາ. ກໍເລີຍວ່າເຮັດເອງທຸກຢ່າງ ເຮົາເຮັດໄດ້ ເຮັດໄດ້ ເຮັດໄດ້ ເຮັດທຸກຢ່າງ. ນີ້ ແລ້ວກໍມານັ່ງໃຈ້ເຄື່ອງມືດໆຄ່ຳໆ ເຂົານອນເບິດລະ ຕົວເອງກໍບໍ່ຫຼັບບໍ່ນອນ. ຄົນກຳລັງຮຶກເນາະ ກຳລັງຢາກຫາເງິນເນາະ. ນີ້ ອັນນີ້ກໍຄົນເດີ ນັ່ງຢູ່ນີ້ນະ ລູກທີມຂ້າພະເຈົ້າຢູ່ທາງຫຼັງ ວ່າໆເນາະ. ອັນນັ້ນລູກທີມທີ່ວ່າເພິ່ນປຽບເໝືອນຄົນໃນຄອບຄົວເລີຍລະ. ຂ້າພະເຈົ້າ ລູກທີມຜູ້ນີ້ບໍ່ໄດ້ແມ່ນນ້ອງສາວ ທີ່ວ່ານ້ອງສາວບໍ່ໄດ້ເຮັດນຳເດ້. ນ້ອງສາວເພິ່ນດູຖູກເອື້ອຍ ວ່າເອື້ອຍເຮັດບໍລິສັດ ແຕ່ວ່າລູກທີມຫັ້ນເພິ່ນກໍມີຄວາມຄິດຄ້າຍກັບຂ້າພະເຈົ້າ ເພິ່ນກໍວ່າຢາກຫາລາຍໄດ້ຄືກັນກັບຂ້າພະເຈົ້າ ຄົນທີ່ເຂົາວ່າບໍ່ຮູ້ໜັງສືຫັ້ນແຫຼະເນາະ. ແລ້ວຈັດໂຄງເຄື່ອງແບບຊີ້ໃຫ້ລູກທີມແຕ່ລະຄົນ ແຕ່ລະຄົນ ແຕ່ລະຄົນ ແລ້ວກໍໄປສົ່ງໃຫ້ເຂົາອີກ. ເອົາວຽກເຂົາມາເຮັດເບິດນະ ຂ້າພະເຈົ້ານະ ບໍ່ຍອມອິດບໍ່ຍອມເມື່ອຍ ເຮັດດ້ວຍໃຈ. ເຖິງເຂົາຈະວ່າຫຍຸ້ງຍາກສ່ຳໃດ ເຮົາເປັນຄົນບໍ່ມີທຶນເນາະ ເຮົາຕ້ອງຂະຫຍັນກວ່າຜູ້ອື່ນ ເຮັດຫຼາຍກວ່າຜູ້ອື່ນ ບໍ່ຕ້ອງຢ້ານ ບໍ່ຕ້ອງອິດເມື່ອຍ ແຮງເຮົາບໍ່ເບິດບໍ? ຂ້າພະເຈົ້າຫາເງິນໃຊ້ແຮງຫຼາຍປານໃດ ແຕ່ວ່າໄດ້ເງິນ ຂ້າພະເຈົ້າບໍ່ເມື່ອຍ. ແຕ່ວ່າຄັນວ່າເຮັດຫຼາຍສ່ຳໃດ ແຕ່ວ່າໄດ້ເງິນໜ້ອຍດຽວນີ້ ຂ້າພະເຈົ້າຮູ້ສຶກເມື່ອຍທີ່ສຸດ ເມື່ອຍໃນໃຈ. ເພາະວ່າມັນຫາເໝິດແຮງ ແຕ່ວ່າບໍ່ຕອບໂຈດນະ. ແລ້ວວຽກຂອງຂ້າພະເຈົ້າໃຈ້ເຄື່ອງສົ່ງລູກທີມ ແລ້ວກະປັນເງິນປັນຜົນ ປັນເງິນປັນຜົນໃຫ້ແຕ່ລະຄົນ ແຕ່ລະຄົນ ເອົາເງິນມາເຂົ້າບັນຊີແລ້ວໂອນ ໂອນ ໂອນ ຕ້ອງຊື່ສັດດ້ວຍລະ. ທຸລະກິດອີ່ຫຍັງກະຢ່າ ຄັນບໍ່ຊື່ສັດກະໄປບໍ່ລອດ. ເງິນປັນຜົນຂອງລູກທີມກະແມ່ນເງິນປັນຜົນຂອງລູກທີມ ແຄ່ເຄິ່ງບາດ. ຄັນເຮົາວ່າ ຫັກເປັນຄ່າໂອນ ກະວ່າຫັກເປັນຄ່າໂອນ ແມ່ນບໍ່? ຄັນວ່າຈະຄືນເຂົາ ເຮົາກະຄືນໝົດແຫຼະ ແຕ່ວ່າຈຸດບໍ່ຄືນເດີ ຈຸດຫັ້ນນະ ເຄິ່ງຫຼຽນຫັ້ນບໍ່ມີໃຫ້ເດ້ ແມ່ນບໍ່? ກະຕ້ອງເວົ້າກັນໃຫ້ເຂົ້າໃຈເນາະ. ສ່ວນຫຼາຍຄົນສ່ວນຫຼາຍມັກຖາມວ່າ ດູແລທີມງານແບບໃດ? ໃສ່ໃຈ ແລ້ວກໍເຂົ້າໃຈ ແລ້ວກໍຈິງໃຈເທົ່ານັ້ນເນາະ. ຂ້າພະເຈົ້າເປັນໄດ້ເທົ່ານີ້ ນີ້ ແລ້ວກໍລົງສອນ ລົງຊ່ອຍ ລົງປະຊຸມຍ່ອຍ. ເຮົາອາດຊິມາສອນ ອັນນີ້ແມ່ນເຮືອນຂອງພໍ່ເຖົ້າ ເຮືອນຕົວເອງບໍ່ເປັນແບບຊີ້ດອກ ບໍ່ມີທີ່ຈະນັ່ງ. ແລ້ວກໍອັນນີ້ແມ່ນລ້ອງຊານ ຈົດເອົາເດີ ຈົນຫຼັບຄາທີ່ ຈົດໄປຈົດໄປຈົນຫຼັບຍາມໃດບໍ່ຮູ້ເນາະ. ເວລາກິນເຝີກິນເຂົ້າປຽກກະຈົດເອົາເດີກ່ອນ ເຂົ້າປຽກກະຈົນໄຂ່. ວຽກຂອງຂ້າພະເຈົ້າ ລູກທີມຂ້າພະເຈົ້າກະເປັນຄືພະເຈົ້າຕະຫຼອດເວລາເນາະ. ແລ້ວຂ້ອຍກິນຍາມໃດຂ້ອຍກິນກໍໄດ້ ຂ້າພະເຈົ້າຈະເປັນຄົນແບບຊີ້. ລູກທີມມາຕ່າງແຂວງ ແຕ່ງກິນໃຫ້ກິນ ເອີ້ນກິນ ກິນກ່ອນ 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 ເອື້ອຍເຮັດວຽກກ່ອນ ເອື້ອຍເຮັດວຽກກ່ອນ ເອື້ອຍເຮັດວຽກກ່ອນ. ເອົາ ເຂົາກິນຈົນຊິເບິດແລ້ວ ເຂົາເອີ້ນຍັງຮ້າຍເຂົາຢູ່ເນາະ. ອັນນີ້ແຫຼະເນາະ ສຸດຍອດເລີຍ. ຂອບໃຈລູກທີມທຸກໆຄົນມາຕ່າງແຂວງເນາະ ຂອບໃຈຫຼາຍໆເນາະ. ນີ້ ສິ່ງທີ່ຂ້າພະເຈົ້າພາກພູມໃຈທີ່ສຸດ ເຮັດວຽກກັບທຸລະກິດກິບຟາລີນ ບໍ່ແມ່ນຕົວເອງໄດ້ເທົ່ານັ້ນ ເຮົາເຫັນທຸກຄົນມີລາຍໄດ້ ທຸກຄົນບໍ່ໄດ້ລົງທຶນຊື້ເຄື່ອງມາກອງ. ຂ້າພະເຈົ້າເປັນຄົນຈົນນະ ຊິໃຫ້ເຂົາຊື້ເຄື່ອງມາກອງ ຂ້າພະເຈົ້າຮູ້ສຶກອີ່ຕົນເຂົາ. ຂ້າພະເຈົ້າບໍ່ເຄີຍຕົວະຍົວະຫຼອກລວງຄົນທີ່ວ່າເຂົາມັກຄິດວ່າເຮັດທຸລະກິດແລ້ວຂ້ອຍຕົວະບໍ່ເປັນນາ ຂ້ອຍໂຄສະນາບໍ່ເປັນນາ. ກໍເພາະເຈົ້າຫັ້ນແຫຼະບໍ່ຈິງໃຈອະ ຄິດແບບຊັ້ນນະ. ຂ້ອຍບໍ່ຄິດແບບຊັ້ນ ຂ້ອຍໄປລົມກັບເຂົາ ຂ້ອຍແຄ່ສື່ໃຫ້ມັນຕົງກັບສິ່ງທີ່ບໍລິສັດເພິ່ນສື່ໃຫ້ເຮົາເທົ່ານັ້ນ. ເຮົາບໍ່ໄດ້ໄປຫຼອກຕົ້ມໃຜ. ນີ້ລາວກໍມີລາຍໄດ້ ແລ້ວຄົນນີ້ກໍເຮັດວຽກປະຈຳ ມີລາຍໄດ້ຫຼາຍກວ່າວຽກປະຈຳ. ແລ້ວນ້ອງສາວຄົນທີ່ວ່າລາວເຄີຍເວົ້າໃຫ້ເອື້ອຍນະ ວຽກໄດ້ເງິນຫຼາຍເດ້ບັດນີ້ ເຫັນບໍ່? ລາວຢູ່ທາງຫຼັງພຸ້ນເນາະ ຂໍສຽງຕົບມືໃຫ້ລາວແດ່ເນາະ. ລາວວ່າຂອງລາວ ແລ້ວແມ່ກິນໃຊ້ເອງ ແມ່ກໍມີເງິນຂອງແມ່ ແມ່ກໍມາເນາະ ຂໍສຽງຕົບມືດັງໆໃຫ້ແມ່ເນາະ. ແລ້ວອັນນີ້ກໍເປັນລູກທີມໃຫຍ່ຢູ່ອຸດົມໄຊເນາະ ຈັນທີ ຄົນສວຍໆເນາະ ຂໍສຽງຕົບມືດັງໆໃຫ້ແດ່. ລາວກໍມີລາຍໄດ້ ລາວເຮັດເປັນສາຂາເບຍຢູ່ອຸດົມໄຊເນາະ ແຕ່ວ່າລາວກໍແບ່ງເວລາມາເຮັດທຸລະກິດນີ້ ບໍ່ລັງກຽດວຽກເນາະ. ແລ້ວທຸກຄົນມີລາຍໄດ້ກັນໝົດ ບໍ່ວ່າຈະເປັນເຢງຢາງ ບໍ່ວ່າຈະເປັນແມ່ເຢີ ແມ່ເຢີກໍມາແຕ່ໄຊສົມບູນ. ມື້ເຊົ້ານີ້ບໍ່ໄດ້ໄປຕ້ອນລາວເດ້ ລາວຫາທາງມາເອງ ຫາທາງເຂົ້າມາຈົນໄດ້. ນີ້ແຫຼະຄົນຢາກສຳເລັດນະເນາະ. ແລ້ວກໍອັນນີ້ແມ່ນແມ່ປ້າຂອງຂ້າພະເຈົ້າ ປ້າຊົງ ປ້າວ່າຊົງ ເພິ່ນກໍມາເຮັດທຸລະກິດນີ້ ໄດ້ເງິນເດືອນໜຶ່ງ 4000 5000 ເດືອນເມື່ອກີ້ລາວໄດ້ 8000 ລາວດີໃຈສຸດຍອດເລີຍ. ຄົນທີ່ວ່າເຈົ້າເຫັນແວວວ່າເຈົ້າຢາກຫາລາຍໄດ້ ຄົນທີ່ມີຄວາມກະຕືລືລົ້ນ ໄດ້ເງິນເທົ່າໃດພູມໃຈ ໄດ້ເງິນມາ ອຸ້ຍ ບໍ່ໄດ້ທໍ່ມຶງ ກູບໍ່ເຮັດດອກ ສ່ຳນີ້ບໍ່ໄດ້ເນາະ. ເພາະວ່າເຈົ້າຍັງເບິ່ງວ່າວຽກໜ້າວຽກຂອງເຈົ້າ ເຈົ້າຍັງບໍ່ເຮັດທໍ່ເຂົາ ເຈົ້າຢ່າສູ່ໄປຄິດແນວນັ້ນ. ຄັນຄິດແນວນັ້ນນະ ທຸກຄົນລົ້ມເລີກຕັ້ງແຕ່ທີແລກພຸ້ນ. ແລ້ວທຸກຄົນກໍເລີ່ມຈາກໜ້ອຍຫາຫຼາຍ ຖ້າບໍ່ລົ້ມເລີກ. ແລ້ວຜົນສຳເລັດຂອງຂ້າພະເຈົ້າ ທີ່ວ່າເຮັດວຽກມາໄດ້ 5 ເດືອນ ຕົວເອງເຮັດຈິງເຮັດຈັງ ຄືເວົ້າມາແຫຼະ ບໍ່ໄດ້ມີເຄັດລັບ ບໍ່ໄດ້ມີຫຍັງພິເສດດອກ. ຄວາມສຳເລັດມັນຂຶ້ນກັບການລົງມືທຳ ທຳຊ້ຳໆ ທຳຊ້ຳໆ ເຂົ້າຮຽນຮູ້ ທຳຊ້ຳໆ ທຳຊ້ຳໆ 5 ເດືອນ. ແມ່ທີມບໍ່ໄປຂົນ ຕອນນັ້ນພວກເຮົາຍັງໄປຂົນເຄື່ອງເອົາຢູ່ໄທ ໄປຂົນເອົາຢູ່ໄທ. ແມ່ທີມບໍ່ໄປ ຕົວເອງກໍໄປ ແມ່ທີມບໍ່ໄປ ຕົວເອງກໍໄປ. ແມ່ທີມວ່າແດ່ລູກ ໄດ້ ໄດ້ ດຽວລູກຊິຂົນໄປໃຫ້. ບໍ່ເຄີຍເມື່ອຍ ບໍ່ເຄີຍທໍ້ແທ້. ໄປລົດລົ້ມ ຂີ່ລົດໄປຮອດອັນ ໃກ້ຊິຮອດອັນ ທາງອັນ ເພິ່ນວ່າຫຍັງເກາະ ສາມແຍກ ຢູ່ບ່ອນປ້ອມຕຳຫຼວດຊິຂຶ້ນໄປຂົວ ຂ້າພະເຈົ້າຫຼັບໃນ ລົດລົ້ມ ຕຳອັນຄັນຄູແບບຊີ້ແຫຼະ. ຍັງວ່າບໍ່ຫຼັບ ບໍ່ຫຼັບ ຮູ້ສຶກໂຕວ່າມັນຊົນຄັນຄູແລ້ວ ຫົວເຂົ່ານີ້ເຕີບ ຕົວເອງໂດດອອກຈາກລົດຫັ້ນອອກໄປ ແລ້ວເຂົາເຈົ້າວ່າເປັນຫຍັງ ເປັນຫຍັງ? ໂອ້ຍ ພໍດີວ່າຂ້ອຍອັນມື່ນວ່າຊັ້ນ ທີ່ແທ້ຕົວເອງຫຼັບໃນນະ. ແລ້ວລຸກຂຶ້ນມາໂທຫາຜົວ ພໍ່ມັນ ຂ້ອຍລົດລົ້ມນະ. ແມ່ມັນເອີຍ ເຈົ້າແມ່ນເຈົ້າມັນຊົ່ວ ຜົວເວົ້າໃຫ້ນະ. ເຈົ້າຂີ່ລົດເຂົາໄປ ເຈົ້າຄືບໍ່ເບິ່ງ ລົດເຂົາຊິເພເບິດ. ປາດໂທ້ ບໍ່ໄດ້ຫ່ວງເຮົາເລີຍ ຫ່ວງແຕ່ລົດເຂົາ. ຕອນນັ້ນຢືມລົດນ້ອງສາວ ໂຊກດີທີ່ລົດບໍ່ເປັນຫຍັງ ຕົວເອງຫົວເຂົ່າເຕີກໜ້ອຍໜຶ່ງ. ເຈັບໃຈກວ່າເກົ່າອີກ ໄຫ້ເດ້ ເວົ້າຈັບເຈັບ ອັນເຈັບນີ້ບໍ່ເຈັບທໍ່ເຈັບໃຈ ເຈັບໃຈນັ້ນແຮງໄປກ່ອນ ໄປຕໍ່ ໄປໜອງຄາຍເດ້ ເພາະວ່າເຄື່ອງສັ່ງໄວ້ຢູ່ພຸ້ນ 4-5 ໝື່ນແລ້ວ ສາມສີ່ເປົາ ບໍ່ແມ່ນເປົາເປ້ເດ້ ກະເປົາແບບເຮົາເປ້ຂ້າງຫຼັງຫັ້ນນະ. ແລ້ວຂ້າພະເຈົ້າກໍໄປ ໄປຮອດສູນກິຟຟາລິນ ຄຸນມົນ ພີ່ອ້ນ ອີ່ຕົນແຮງ ເພິ່ນເອົາຢາມາທາໃຫ້ ແລ້ວຂ້າພະເຈົ້າກໍເອົາເຄື່ອງເຂົ້າຖົງ ເຂົ້າຖົງ ເຂົ້າຖົງ ແລ້ວກໍຈ່າຍເງິນ. ຂ້າພະເຈົ້າກັບມາຮອດເຮືອນ 9 ໂມງ 10 ໂມງ ກັບມາຮອດເຮືອນ ຮ້ານຢາກໍປິດເນາະ ເຮົາກໍມາທາງມືດ ເພາະວ່າຂ້າພະເຈົ້າຕາກໍບໍ່ ລົດກໍບໍ່ມີຕາ ບໍ່ແມ່ນຕາບໍ່ມີລົດ ລົດກໍບໍ່ມີຕາ ລົດກໍບໍ່ມີຕາ. ຜົວວ່າເຮັດຕາແມວ ຂ້າພະເຈົ້ານະ ເພາະວ່າບໍ່ເຫັນຮຸ່ງ ຂ້າພະເຈົ້າກໍໄປ ເພາະວ່າໃຈເຮົາມັນຢາກໄປອະ ຝົນຕົກ ຂ້າພະເຈົ້າກໍໄປ. ຂ້າພະເຈົ້າໄປເອົາເຄື່ອງມາຮອດເຮືອນ ນອນຄານ ໂອ້ຍ ປວດເບິດຕົນເບິດໂຕ ຄືໃຜເອົາໄມ້ມາຕີເຮົາເນາະ. ແລ້ວເຮົາບໍ່ໄດ້ກິນຢາອີກ ນອນຍາມໜາວເດ້ ຍາມນັ້ນ ຄາງເບິດຄືນ. ມື້ອື່ນເຊົ້າມາ ຍ່າງບໍ່ໄດ້ແຫຼະ ເຮັດແບບຊີ້ແຫຼະ.